ກັນ ລຸກນ້ຳກັນ ແລ່ນໄປຫຍັງໄປໂຊກັນ. ເຮົາເປັນເຈົ້າທີ່ ຫຼືວ່ານັກບວດ ກໍຕ້ອງພາເຂົາປະຕິບັດແບບເປັນຢ່າງເຂົາເນາະ. ໃສ່ສັງກະລີອົດບໍ່ເປັນແບບເປັນຢ່າງ. ສັງກະລີເຕື່ອຍບໍ່ເປັນແບບເປັນຢ່າງ ມັນກະໂພດຫຼາຍດອກ. ແທນທີ່ເຈົ້າຂອງຢາກລຸກກະຕັ້ງໃຈ ມັນອີ່ຫຍັງກະຕັ້ງໃຈເອົາ ແຕ່ວ່າເຖິງວ່າຊິເມື່ອຍກະທຳທ່າເຮັດຄືໆກະໄດ້ນະ. ຫຼັບຕານິ່ງໆຊື່ໆ ບໍ່ໄດ້ສະຫງົບດອກ ແຕ່ວ່າມັນນິ່ງໆຊື່ໆ ໃຫ້ມັນຄືໆ ມັນກະຍັງດີນະ. ດີກວ່າລຸກ ຜູ້ລຸກນັ່ງໄປຫາ ຈັ່ງຊັ້ນຊີ້ ມັນເຫັນເຮົາລຸກ ມັນກະລຸກນຳນະ. ຈະໄດ້ມັນຊິເປັນແບບເປັນຢ່າງເຂົາໄດ້. ເຮົາເຮັດຫຍັງໃຫ້ມັນຈິງຈັງເດີ ບອກໃຫ້ໄປເອົານັ້ນນະ ດອກໄມ້ໃນຕົ້ນໄມ້ ເອົາອັນນັ້ນໄປຖິ້ມໄວ້ຊື່ໆ ເອົາຄັນໄດໄປຖິ້ມໄວ້ຊື່ໆ ສອງຄົນ ສອງສ່ຽວ ບອກໃຫ້ຮັບຜິດຊອບເລື່ອງນີ້. ໂອ້ ທຳໂຕເປັນຜູ້ໃຫຍ່ແດ່ຕິ ມັນແຕ່ລະມື້ແຕ່ລະວັນ ມີຄວາມຮັບຜິດຊອບ. ໄປຢູ່ໃສມັນກະ ຄັນເຮົາບໍ່ຮັບຜິດຊອບ ໄປຢູ່ໃສມັນກະຊິເປັນແຕ່ສ່ຳນີ້ລະ. ເຖິງຊິຢູ່ໄຊຍະ ເຖິງຊິຢູ່ໜອງຫຼວງ ເຖິງຊິຢູ່ບ່ອນອື່ນ ເຮົາບໍ່ມີຄວາມຮັບຜິດຊອບ ໃຈເຮົາມັນບໍ່ເປັນຜູ້ໃຫຍ່ຂຶ້ນ ມັນກະບໍ່ດີ. ຕ້ອງມີຄວາມຮັບຜິດຊອບ. ກະຖືວ່າມື້ນີ້ວັນທີ 20 ແລ້ວບໍ່? ຮະ? 20 ເນາະ 20 ເດືອນ 6 2025 ກະຖືວ່າຕາມເຄີຍຕາມເດີມ ຟັງເທດຟັງທຳ ແຕ່ກະຍາດໂຍມທາງບ້ານກໍດີ ຫຼືວ່າຢູ່ໃນສະຖານທີ່ນີ້ກໍດີ ກໍຖືວ່າຖ້າມີຄຳຖາມ ຫຼືວ່າຢາກສົນທະນາທຳກັນ ກໍຝາກຄຳຖາມໄວ້ຢູ່ໃນຄອມເມັນ ຫຼືວ່າໃນໄລຟ໌ສົດ ທ້າຍການໂອ້ລົມທຳມະ ການເວົ້າທຳມະ ກໍຊິຕອບຄຳຖາມຊະ. ກໍຖືວ່າຕອນນີ້ໃຫ້ທຳມະສັງກະລີກ່ອນ ສັງກະລີເຕື່ອຍ ສັງກະລີແຈັກ. ແຕ່ລະຄົນມັນບໍ່ແມ່ນມີເຫດບັງເອີນເດ້ ແຕ່ລະຄົນນະ ບໍ່ມີເຫດບັງເອີນອີ່ຫຍັງ ຄືພວກເຂົານະສົນໃຈມາປະພຶດປະຕິບັດທຳຊີ້ນະ ພວກເຂົາແບບອີ່ຫຍັງມັນຊຸກມາໃສ່ ພາສາຕະຫຼາດວ່າຜີຊຸກໃສ່ ພໍໄດ້ມາວັດມາວາຊີ້. ບາງຄັ້ງເຖິງວ່າເຈດຕະນາຊິຕິດໝູ່ຕິດເພື່ອນກໍຊ່າງ ແຕ່ຢ່າງໜ້ອຍກໍຍັງໄດ້ນັ່ງສະມາທິຊັ້ນນະ. ໄດ້ນັ່ງສະມາທິກໍດີກວ່າໄປຫາຍິງກະປອມ ກໍດີກວ່າໄປຫາຈັບປູຈັບປາທຳບາບ ກໍດີກວ່າໄປຫາຂີ້ລັກຂອງຊາວບ້ານ ຂອງຄົນອື່ນ ກໍດີກວ່າທຳມາຫາກິນແບບເສຍເວລາໄປຊື່ໆ ຫາຍໃຈຖິ້ມໄປຊື່ໆ. ຢ່າງໜ້ອຍກໍຍັງໄດ້ນັ່ງຫຼັບຕາກໍມິ່ງໆ ແຕ່ອີ່ຫຍັງກໍຊ່າງ ມັນເອີ້ນວ່າເອົາ ຮູບແບບເອົາໄວ້ກ່ອນຊັ້ນ ເອົາທ່າທີທ່າທາງໄວ້ກ່ອນຊັ້ນ ກໍຖືວ່າເປັນການດີ. ເພາະວ່າເຮົາ ຄຳວ່າການ ການມັນຢູ່ທີ່ຂະນະນີ້ ຢູ່ທີ່ຕອນນີ້ ຢູ່ທີ່ປັດຈຸບັນນີ້ນະ. ປັດຈຸບັນນີ້ເຮົາທຳເຫດອີ່ຫຍັງມັນກໍດີ ດີໃນປັດຈຸບັນນີ້ ດີໃນຕອນນີ້ນະ. ຄືເຊັ່ນຕົວຢ່າງວ່າ ຄືບາງຄົນເຂົາໃຫ້ທານ ໃຫ້ທານນຳຄູບາອາຈານ ໃຫ້ທານນຳພະທີ່ເພິ່ນເຄົາລົບນັບຖື ຄິດວ່າສັດທາຢ່າງຍິ່ງແລ້ວນຳພະອົງນີ້ ກໍໄດ້ໃຫ້ໄປ. ແຕ່ຕອນໃຫ້ໃຈເຂົາມີຄວາມສຸກ ໃຈເຂົາມີຄວາມອີ່ມປີຕິເບີກບານ ໃຈມັນຍິ້ມແຍ້ມແຈ່ມໃສຫັ້ນນະ ເຂົາກໍເປັນບຸນໄດ້ໃນຂະນະຕອນນັ້ນເດ້ ນີ້ວ່າເຂົາກໍຮັບບຸນເຕັມໆເລີຍໃນຕອນນັ້ນ. ບັດນີ້ຕໍ່ມາ ພະອົງນັ້ນນະ ຜູ້ທີ່ໃຫ້ ບັງເອີນໄປທຳຜິດບໍ່ ຫຼືວ່າ ເອີ້ນວ່າຄອງສະມະນະເພດບໍ່ໄດ້ ໄປເຮັດຜິດສິນບໍ່ ໄປຢູ່ກິນກັບແມ່ອອກບໍ່ ຫຼືວ່າອີ່ຫຍັງຕ່າງໆ ແບບເຮັດຜິດທຳວິໄນຫັ້ນແຫຼະ ອີ່ຫຍັງຕ່າງໆ ແຕ່ກໍໄດ້ມາຮູ້ນຳຫຼັງ ມາຮູ້ຕອນຫຼັງແລ້ວກໍໃຈມັນ ອາການປ່ຽນແປງ ຫຼືວ່າເຂົາສິກອອກໄປຊະ ມັນກໍຄວາມຮູ້ສຶກມັນກໍປ່ຽນແປງໂລດນະ. ຕອນຢູ່ໃນຜ້າເຫຼືອງ ສັດທາ ຄືວ່າດີແທ້. ບັດນີ້ເວລາເຫັນໄດ້ຍິນ ພຽງແຕ່ໄດ້ຍິນຊື່ໆວ່າສິກໄປແລ້ວ ຫຼືວ່າໄດ້ຍິນຊື່ໆວ່າເປັນຈັ່ງຊັ້ນແລ້ວ ມັນເກີດຈາກຫຍັງ? ເກີດຈາກສິ່ງທີ່ເຮົາຂາດສະຕິ ຂາດປັນຍາເດ້. ຂາດສະຕິຂາດປັນຍາຈັ່ງໃດ? ແທນທີ່ຕອນຂະນະນັ້ນນະ ເຮົາທຳບຸນກັບເພິ່ນນັ້ນ ເຮົາໄດ້ຫຍັງ ການຂອງເຮົາມັນສົມບູນແບບແລ້ວ ຂະນະໃຫ້ ຫຼັງໃຫ້ ຫຼືວ່າກ່ອນໃຫ້ຈັ່ງຊີ້ ອົງປະກອບສາມຢ່າງ ວັດຖຸຫຍັງຕ່າງໆ ມັນດີໄປເບິດ ຄົບອົງປະກອບ ມັນກໍໄດ້ຄວາມຮູ້ສຶກວ່າສະບາຍໃຈ ອີ່ມເບີກບານ ຄວາມສຸກໃຈ ມັນເປັນບຸນແລ້ວຕອນນັ້ນນະ ເອີ້ນວ່າມັນເປັນອາລົມຂອງສະຫວັນແລ້ວ ມັນເປັນອາລົມຂອງພົບພູມທີ່ສູງແລ້ວຊັ້ນນະ ໃຈເຮົາມັນເບີກບານຕອນນັ້ນ. ບັດນີ້ມາຮູ້ນຳຫຼັງອີກ ບັດນີ້ ຖ້າວ່າເຮົາຄອງສະຕິເຮົາດີຢູ່ ໃຈເຮົາມັນບໍ່ສະທ້ານຫວັ່ນໄຫວ ບໍ່ກະທົບກະເທືອນໄປຕາມສິ່ງທີ່ເຮົາເຫັນຢູ່ ສິ່ງທີ່ເຮົາຜັດສະ ເອີ້ນວ່າເຮົາໄດ້ຍິນ ໄດ້ເຫັນວ່າ ເຂົາສິກຜ່ານອອກໄປບໍ່ນະ. ຄັນເຮົາເສີຍໆຢູ່ ຄຸມອາລົມຄືເກົ່າໄວ້ຕະຫຼອດນະ ອາລົມປີຕິ ອາລົມຄວາມສຸກທີ່ເຮົາເຄີຍເຮັດກັບເພິ່ນທີ່ຜ່ານມານະ ໃຈມັນກໍສະບາຍນະ ເອີ້ນວ່າໃຈມັນກໍຍັງເປັນພົບພູມເກົ່າຢູ່ ການນະ ເຮົາຮັກສາການໄດ້. ແຕ່ວ່ານີ້ເຮົາປ່ຽນແປງ ໂອ້ຍ ກໍຫາໃຫ້ຄິດ ຫາຈົ່ມນຳຫຼັງ ເສຍດາຍຂອງ ຈັ່ງຊັ້ນຈັ່ງຊີ້ ສັດທາອັນເສື່ອມ ຢາກຮ້າຍ ຢາກຫຍັງ ຢາກດ່າ ຢາກເວົ້າ ຢາກຫຍັງ ໃຈປ່ຽນແປງຈາກສິ່ງທີ່ເຄີຍປີຕິ ກໍໄດ້ມາເປັນອາຄາດພະຍາບາດ ຢາກຮ້າຍຢາກວ່າ ຜູ້ທີ່ປ່ຽນຈາກພົບພູມເທວະດາເປັນອັນນັ້ນເລີຍ ສັດເດຍລະສານເລີຍ ເປັນສັດນະລົກເລີຍຊັ້ນນະ. ນີ້ແຫຼະເອີ້ນວ່າເຮົາເບິ່ງສັງເກດການນີ້ ການໃນຂະນະນັ້ນນີ້ ກໍໄດ້ເວົ້າເລື່ອງສັງກະລີຊີ້ນະ ເຂົາກໍຢ່າງໜ້ອຍເຂົາກໍໄດ້ນັ່ງຊີ້ນະ. ຖ້າວ່າເຂົາມີຄວາມຮູ້ສຶກຂຶ້ນ ໃຈມັນສະຫງົບນີ້ ຫຼືວ່າສະຫງົບກັບຢູ່ກັບພຸດໂທໄດ້ຂະນະໜຶ່ງຊີ້ ມັນລືມບໍ່ໄດ້ດອກ. ມັນກໍເປັນເຫດເປັນປັດໄຈ ບາງຄັ້ງມັນກໍເຮັດໃຫ້ພວກເຂົາຫັ້ນໄດ້ຢາກມານັ່ງສະມາທິອີກຊັ້ນນະ. ເມື່ອມັນໄປເຈີ ກະທົບສິ່ງພາຍນອກ ຕົວຢ່າງວ່າ ຖືກອີ່ຫຍັງ ຄົນເວົ້າໃຫ້ກະທັກກະແທກ ຄົນເວົ້າໃຫ້ແມ່ດ່າບໍ ຫຼືວ່າອີ່ຫຍັງສິ່ງຕ່າງໆ ມັນບໍ່ພໍໃຈໃນຂ້າງນອກຫັ້ນແຫຼະ ມັນກໍມີແຫຼະ ສິ່ງທີ່ມັນກະທົບ ບາງທີເຂົາກໍຄຽດໃຫ້ ບາງທີເຂົາກໍເວົ້າໃຫ້ ບາງທີເຂົາກໍດ່າ ຊັ້ນແຫຼະ ຢູ່ນຳກັນຫຼາຍຄົນ ມັນກໍຕ້ອງມີ ເອີ້ນວ່າຈິດໃຈຂອງປຸຖຸຊົນນະ ບໍ່ເວົ້າໜ້ອຍ ມັນກໍບໍ່ເວົ້າຫຼາຍ ແຕ່ຖ້າຄູບາອາຈານເພິ່ນຢູ່ໃນວັດໃນວາຊີ້ ເພິ່ນເວົ້າໃຫ້ຢູ່ ແຕ່ວ່າເພິ່ນເອົາຄວາມເມດຕາສອນໄວ້ຢູ່ຊັ້ນນະ ຄືເພິ່ນບອກຢູ່ ແຕ່ວ່າບອກໃຫ້ເຮົາຢາກໄດ້ດີຊັ້ນນະ ແຕ່ໃຈເພິ່ນບໍ່ໄດ້ເດືອດຮ້ອນນຳຊັ້ນນະ ໃຈເພິ່ນບໍ່ໄດ້ ເວົ້າງ່າຍໆຄືມີອາລົມມັນບໍ່ເກີດຫັ້ນນະ ແຕ່ວ່າຄຳເວົ້າມັນອອກມາຢູ່ຊັ້ນນະ ຄືເຈດຕະນາຂອງເພິ່ນກໍຄືຫວັງດີຊັ້ນນະ ມັນກໍດີໄປ ບໍ່ຄືຕ່າງປຸຖຸຊົນຢູ່ເຮືອນຢູ່ຊານ ຄັນຮ້າຍກໍຮ້າຍນຳນະ ຄັນໃຈຮ້າຍກໍ ຄັນວາຈາຮ້າຍກໍໃຈກໍຮ້າຍນຳຊັ້ນນະ ເພາະວ່າເຮົາບໍ່ມີສະຕິ ແບບໃຈເຮົາມັນເປັນປຸຖຸຊົນ ອາການອອກມາທາງໃຈ ມັນກໍອອກມາທາງປາກເຕັມໆ 100% ເລີຍ ກາຍ ວາຈາ ໃຈ ຊັ້ນນະ ມັນຈະສັງເກດກັນຈັ່ງຊັ້ນ ກໍໄດ້ວ່າສຳຄັນນະ ເລື່ອງສະຕິ ເລື່ອງປັນຍາ ເລື່ອງອັນນີ້ນະ ເຮົາຕ້ອງຮັກສາໃຈຂອງເຮົາ ຮັກສາຄວາມສົມດຸນຂອງເຮົາໄວ້ຕະຫຼອດຊັ້ນນະ ເພິ່ນຊິເປັນອີ່ຫຍັງກໍຊ່າງ ເລື່ອງຂອງເພິ່ນຊັ້ນນະ ຕົວຢ່າງຄູບາອາຈານເພິ່ນ ໃຈເຮົາມັນເຄີຍ ຕົວຢ່າງວ່າເຮົາໃຫ້ກັບເພິ່ນ ເຮົາມີຄວາມສຸກຊັ້ນ ເຖິງວ່າອະນາຄົດຊິເປັນຈັ່ງໃດກໍເລື່ອງຂອງເພິ່ນແຫຼະ ເຮົາເອົາປັດຈຸບັນຂະນະນີ້ ເອົາຕອນນີ້ ປະຕິບັດຕອນນີ້ ໃຈເຮົາໃຈດີໃຈສະບາຍຊັ້ນນະ ຄືເພິ່ນເວົ້າແຫຼະ ໃຈນີ້ແຫຼະ ທຸກສິ່ງທຸກຢ່າງ ອີ່ຫຍັງມັນກໍເກີດຢູ່ທີ່ໃຈນີ້ເບິດ ຈັກກະວານອີ່ຫຍັງກໍເກີດຢູ່ທີ່ໃຈເຮົານີ້ແຫຼະ ໃນໂລກນີ້ ຈັກກະວານນີ້ ໃນໂລກນີ້ ຈັກກະວານນີ້ມັນມີຈັກພົບພູມ ເຊັ່ນວ່າຊີ້ນະ ໃນໂລກນີ້ ຈັກກະວານນີ້ມັນມີອີ່ຫຍັງແດ່ ມັນກໍຢູ່ທີ່ໃຈຂອງເຮົານີ້ໂຕດຽວນີ້ແຫຼະ ຄວາມຮູ້ສຶກຂອງເຮົານີ້ແຫຼະ ສັງເກດເບິ່ງວ່າຄວາມຮູ້ສຶກຂອງເຮົານີ້ມັນມີຫຍັງແດ່ ແຕ່ລະມື້ແຕ່ລະວັນນີ້ ມັນເກີດມັນດັບຢູ່ໃຈຂອງເຮົານະ ມັນຮູ້ສຶກອີ່ຫຍັງແດ່ ເຮົາເຫັນແຕ່ລະເທື່ອນັ້ນ ມັນເກີດຈາກການຜັດສະ ຈາກການຕາໄດ້ເຫັນຮູບ ຫູໄດ້ຍິນສຽງ ກາຍໄດ້ສຳຜັດ ໃຈຖືກຕ້ອງທຳມາລົມ ອີ່ຫຍັງຕ່າງໆ ເບິ່ງວ່າເຮົາ ຄວາມຄິດຄວາມຮູ້ສຶກຂອງເຮົານະ ມັນເກີດໃນຂະນະນີ້ ມັນເກີດນາທີໜຶ່ງ ມັນເກີດຈັກຄັ້ງນະ ອາລົມຂອງເຮົາມັນເກີດຈັກຄັ້ງ ສັງເກດເບິ່ງໂລດ ໃຈຂອງເຮົານີ້ ໃຈນີ້ ໃຈຕົວດຽວນີ້ແຫຼະ ບໍ່ແມ່ນແນວອື່ນດອກ ມັນເກີດໃນຈັກກະວານນີ້ ເກີດລວມໆຢູ່ທີ່ໃຈຂອງເຮົານີ້ນະ ບາງຄັ້ງກະນີ້ ເປດນີ້ ຕົວຢ່າງວ່າ ຄືຢາກໄດ້ຂອງເຂົາ ຢາກຄອບຄອງຂອງເຂົາ ຈັ່ງຊີ້ ໃຈຂອງເປດ ຈັ່ງຊີ້ນະ ໃນອາລົມຂອງເປດນະ ເປັນເປດໂລດນະ ໃຈເພັ່ງເລັງຢາກໄດ້ຂອງຄົນອື່ນຊັ້ນນະ ນີ້ແຫຼະ ເປດສົດໆນະ ບາດນີ້ໃຈມີຄວາມກັງວົນ ຢ້ານກົວ ສະທົກສະທ້ານ ເອີ້ນວ່າໃຈພວກສັດເດຍລະສານຊັ້ນນະ ບາດນີ້ໃຈທຸກ ກໍຄືມີຄວາມເດືອດຮ້ອນ ຮ້ອນເລົ້າຂ້າງໃນ ທຸກລະທົມຂົມໃຈ ຂົມຂື່ນຢູ່ ກິນບໍ່ໄດ້ນອນບໍ່ຫຼັບ ອອກຮ້ອນອອກລົນຢູ່ ໃຈສັດນະລົກຊັ້ນນະ ບາດນີ້ໃຈມີຄວາມຮ້າຍ ດ່າອາຄາດ ຢາກປະທະ ຢາກຕີ ຢາກຂ້າ ອີ່ຫຍັງຕ່າງໆ ໃຈອະສຸລະກາຍຊັ້ນນະ ພວກສຳພະເວສີ ພວກອະສຸລະກາຍນະ ບາດນີ້ໃຈມີຄວາມເບີກບານ ມີຄວາມສຸກ ໃຈ ໃຈມີເມດຕາ ເລື່ອງນັ້ນແຫຼະ ໃຈເທວະດາ. ບາດນີ້ໃຈມີຄວາມປີຕິ ຊາບຊາງໄປທົ່ວຮ່າງກາຍ. ໂອ້ ມີຄວາມສຸກ ປີຕິ ອີ່ມເອີບອີ່ມຢູ່. ອັນນັ້ນໃຈພົມ. ເບິ່ງເອົາຢ່າງນັ້ນນີ້ ເບິ່ງໃນສິ່ງຕ່າງໆ ເບິ່ງຢູ່ໃນຂ້າງໃນໃຈເຮົານີ້ແຫຼະ ວ່າມັນເກີດອີ່ຫຍັງ ມັນຮູ້ສຶກອີ່ຫຍັງ ມັນເກີດມັນດັບຢູ່ຊະ. ເຮົາເຫັນສະພາວະສິ່ງດັ່ງກ່າວນັ້ນນະ ແຕ່ກ່ອນຊິເປັນພະອໍລະຫັນໄດ້ ຫຼືວ່າເປັນສິ່ງດັ່ງກ່າວໄດ້ ເຮົາມາເບິ່ງໃຈເຮົານີ້ ເຮົາບໍ່ເອົາຫຍັງ ຕົວຢ່າງວ່າມັນເກີດໃນພົບພູມ ແຕ່ລະພົບພູມທີ່ເວົ້າມາຊີ້ນະ ເປດ ອະສຸລະກາຍ ສັດນະລົກ ສັດເດຍລະສານ ສັດ ມະນຸດຊີ້ນະ ຫຼືວ່າເທວະດາ ຫຼືວ່າພົມອີ່ຫຍັງຕ່າງໆ ສິ່ງທີ່ເວົ້າໄປ ວ່າມັນເກີດອີ່ຫຍັງ ແຕ່ຖ້າຄືເຮົາບໍ່ຢາກເອົາຫຍັງນະ ມັນກະໄດ້ນະ. ສິ່ງດັ່ງກ່າວນະ ວາງໃຈ ປີຕິກໍບໍ່ເອົາ ສຸກກໍບໍ່ເອົາ ອີ່ຫຍັງກໍບໍ່ເອົາ. ເບິ່ງວ່າມັນຊິເກີດບໍ່ຊັ້ນນະ ສັງເກດເບິ່ງນະ. ຄືຄູບາອາຈານເພິ່ນເຄີຍເວົ້າໄປເທື່ອໜຶ່ງແລ້ວ ຜູ້ເພິ່ນຢູ່ໃນຖ້ຳຫັ້ນນະ ຢູ່ໃນຖ້ຳກໍຄືເພິ່ນປີຕິດ້ວຍການທີ່ເພິ່ນ ເອີ້ນວ່າບຳເພັນ ຄືການຮັກສາສິນ ໃຫ້ສິນຂອງເພິ່ນ ເພິ່ນຮັກສາໂດຍບໍ່ຂາດຕົກບົກຜ່ອງຈັ່ງຊີ້ນະ. ບັດເທວະດາຢູ່ໃນຖ້ຳຢູ່ບໍ່ໄດ້ ອອກຮ້ອນ ກໍໄດ້ຫາວິທີແກ້ງເພື່ອໃຫ້ລາວໜີນະ ແລ້ວກໍສັງລວມເບິ່ງສິນລາວວ່າໂຕໃດ ສິນລາວຊິຂາດຕົກບົກຜ່ອງ ພໍໄດ້ຊິໄລ່ລາວໜີນະ. ເພາະວ່າທຳມະດາແລ້ວ ພະກັບຜີກັບເທວະດາຢູ່ໃນ ມັນຢູ່ນຳກັນບໍ່ໄດ້ຊະ ມັນຕ້ອງ ເພາະວ່າມັນລາສີ ຫຼືວ່າຄວາມອັນນັ້ນມັນຕ່າງກັນຊັ້ນນະ. ຄົນມີສິນມີທຳກັບພວກຜີພວກເປດ ພວກເຜົ່າຖ້ຳ ອະສຸລະກາຍຫຍັງຕ່າງໆ ມັນຢູ່ນຳກັນບໍ່ໄດ້ຊະ. ເມື່ອຢູ່ນຳກັນບໍ່ໄດ້ກໍຕ້ອງ ຜີກໍຕ້ອງເດືອດຮ້ອນ ກໍໄດ້ຫາວິທີແກ້ງຊັ້ນນະ. ແກ້ງໂດຍການທີ່ໄປຂົ່ມຂູ່ກັບໂຍມອຸປະຖາກພະອົງນັ້ນນະ. ກໍໄດ້ໄປຫາເຂົ້າລູກເຂົາຊັ້ນນະ. ລູກເຂົາ ເຂົ້າລູກເຂົາວ່າ ຂ້ອຍໃຫ້ເຈົ້າເຮັດທຸກສາລະພັດນະ ເພື່ອຈະ ຄັນເຈົ້າຮັກລູກເຈົ້າ ກໍຄືເຂົ້າແລ້ວກໍບີບ ສາລະພັດແນ່ເນາະ ຜີເຂົ້າຄົນນີ້ ໜ້າຈະເຄີຍເຫັນວ່າມັນເປັນຈັ່ງໃດ. ລາວກໍບອກວ່າ ຄັນເຈົ້າຢາກຊ່ວຍລູກເຈົ້າ ໃຫ້ເຈົ້າໄປໄລ່ພະອົງນັ້ນໜີຊະ ຫຼືວ່າທຳລາຍເພິ່ນຊັ້ນນະ. ແຕ່ເຂົາກໍເຮັດບໍ່ໄດ້ນະ ໂຍມຄົນນັ້ນເຮັດບໍ່ໄດ້ ເພາະວ່າລາວສັດທາພະອົງນັ້ນນະ ລາວກໍອຸປະຖາກຢູ່ນະ. ບັດນີ້ ຄັນຊັ້ນນັ້ນ ໃຫ້ເອົານ້ຳລ້າງເທົ້າແຕ່ລະເທື່ອນັ້ນ ເພາະວ່າເວລາເພິ່ນມາສັນເຂົ້າຢູ່ເຮືອນ ໂຍມເຂົາຈະລ້າງຕີນໃຫ້ແຕ່ລະມື້ ແຕ່ລະມື້. ຄັນຊັ້ນເອົານ້ຳລ້າງເທົ້ານີ້ໄປຫົດລູກຂອງເຈົ້າ ແລ້ວຂ້ອຍຈັ່ງຊິອອກຈາກນະ. ເມື່ອເປັນຈັ່ງຊັ້ນນະ ກໍເອົານ້ຳລ້າງເທົ້າໄປ ກໍວ່າລາວຫັ້ນເຮັດຜິດສິນ ຜີກໍໄປລໍຖ້າຢູ່ຕໍ່ໜ້າຖ້ຳເລີຍ ວ່າ ໃນເຈົ້າ ມື້ນີ້ເຈົ້າເຮັດຫຍັງມາ? ໂອ້ ເພິ່ນວ່າເຈົ້າເປັນພາມ ເປັນຫຍັງເປັນນີ້ນະ ເວົ້າລາວນະ. ລາວກໍໄດ້ສັງລວມເບິ່ງສິນຂອງລາວນະ ຄືບໍ່ໄດ້ເຮັດຫຍັງຜິດນະ ບຳເພັນມາສ່ຳນັ້ນ ບໍ່ແມ່ນຜິດສິນ. ລາວກໍໄດ້ນຶກເຖິງຄວາມດີຂອງລາວນະ ມັນເກີດອັນຫຍັງ ເກີດຊາບຊາໃນທົ່ວຮ່າງກາຍ ຄືອາການຂອງປີຕິນະ. ລາວປີຕິຕົວນັ້ນມັນເກີດນະ ອາລົມຂອງພົມນະ ປີຕິນະ ປີຕິສຸກຊີ້ນະ ອາລົມຂອງພົມ. ເມື່ອລາວໄດ້ອັດຕະພາບ ຫຼືວ່າອາລົມຂອງພົມ ພົບພູມຂອງພົມໃນສິ່ງເຫຼົ່ານັ້ນນະ ລາວກໍບໍ່ເອົານະ. ລາວກໍຂົ່ມປີຕິຕົວນັ້ນ ຂົ່ມປີຕິລາວກໍບໍ່ເອົາ ສຸດທ້າຍລາວກໍບັນລຸ ສຸດທ້າຍລາວກໍຂ້າມຂັ້ນຈາກພົມເປັນອະລະຫັນຊັ້ນນະ. ນັ້ນ ບັດນີ້ຜີຕົວນັ້ນກໍຢູ່ບໍ່ໄດ້ ລາວກໍໄລ່ຜີຕົວນັ້ນໜີ ຜີຕົວນັ້ນກໍຈັກໄປຢູ່ລ່ອນເລ່ພະເນຈອນ ຈັກໄປຢູ່ໃສບໍ່ຈັກ ແລ້ວກໍໄດ້ຈົບ 3 ເດືອນ ແລ້ວກໍອອກຈາກຖ້ຳໄປ ໄປ ລາຍງານພະພຸດທະເຈົ້າຕໍ່ຊະ ກໍໄດ້ວ່າ ອັນນັ້ນ ສິ່ງດັ່ງກ່າວນັ້ນນະ ໃຈຂອງເຮົານີ້ແຫຼະ ຊິເປັນອີ່ຫຍັງກໍໃຈ ມັນເກີດຈາກໃຈເບິດ ຊິເປັນເປດກໍໃຈ ຊິເປັນຜີ ເປັນສັດນະລົກ ເປັນສັດເດຍລະສານກໍໃຈ ໃຈເຮົານີ້ແຫຼະ ເບິ່ງ ຍັງເບິ່ງໃຈຂອງເຮົາວ່າ ອາລົມແຕ່ລະເທື່ອ ແຕ່ລະວິນາທີ ແຕ່ລະ ມັນເກີດມັນດັບຢູ່ຊັ້ນ ເຮົາໄດ້ພົບພູມອີ່ຫຍັງເນຍ ສັງເກດເບິ່ງນະ ອາການຂອງໃຈນະ. ສະນັ້ນ ພະພຸດທະເຈົ້າເພິ່ນກໍໄດ້ວ່າ ມະໂນປຸບພັງ ຄະມະ ຄະມະ ມະໂນເສດຖາ ມານະ ມາຍະ ມັດຊິມາ ອີ່ຫຍັງ ໃຈເປັນໃຫຍ່ ໃຈເປັນຫົວໜ້າ ໃຈເປັນປະທານ ທຸກສິ່ງທຸກຢ່າງສຳເລັດດ້ວຍໃຈຊີ້ນະ. ໃຈຂອງເຮົານີ້ ຮັກສາໃຈຂອງເຮົາໃຫ້ມັນດີ. ສະນັ້ນ ຄູບາກໍໄດ້ເນັ້ນເລື່ອງຈິດເລື່ອງໃຈ ເລື່ອງຈິດເລື່ອງໃຈນີ້ແຫຼະ ເນັ້ນນະ ບໍ່ໄດ້ເອົາຫຍັງເລີຍ ບໍ່ໄດ້ເອົາເລື່ອງການທີ່ຕ້ອງນອນເກີນໄປ ຂີ້ຄ້ານເກີນໄປ ຂີ້ກຽດເກີນໄປ. ຄວາມຂີ້ກຽດຂີ້ຄ້ານນີ້ແຫຼະ ເອີ້ນວ່າເປັນວັດຕະສົງສານນະ. ຄວາມຂີ້ກຽດຂີ້ຄ້ານນີ້ແຫຼະ ເອີ້ນວ່າເຮົາ ອັນນັ້ນ ເປັນອັດຕາຕົວຕົນທີ່ເຮົາເອີ້ນວ່າ ເຮົາເຫັນແກ່ການກິນ ການພັກ ການຜ່ອນ ການຫຼັບ ການນອນຊີ້ນະ. ເຮົາເຫັນມັນແຫຼະ ກໍຍ້ອນວ່າເຮົາຮັກຮ່າງກາຍ ຫວງຮ່າງກາຍເນຍ ໃຫ້ຄວາມສຳຄັນແກ່ຮ່າງກາຍນະ. ມັນກໍເລີຍເປັນຈັ່ງຊັ້ນ. ສະນັ້ນກໍໄດ້ບໍ່ຕ້ອງໃຫ້ຄວາມສຳຄັນມັນຫຼາຍ ຮ່າງກາຍນະ. ການກິນນະຊິກໍເພື່ອຮ່າງກາຍນະ, ການນອນກໍເພື່ອຮ່າງກາຍ, ການພັກຜ່ອນ ການອັນນີ້ກໍເພື່ອຮ່າງກາຍຢ່າງດຽວນີ້. ແຕ່ວ່າຈິດໃຈມັນກໍຕ້ອງໃສ່ຄວາມພຽນ ການພັດທະນາ ຄວາມຂີ້ກຽດຂີ້ຄ້ານ ການດຸໝັ່ນເຮັດວຽກ ເພື່ອເສຍສະຫຼະ ເພື່ອທຳລາຍຄວາມອັດຕາຕົວຕົນ ເພື່ອທຳລາຍຄວາມເຫັນແກ່ໂຕຊີ້ນະ ໂດຍການທີ່ເຮົາມີຈາຄະ ໂດຍການປະກອບສ່ວນ ໂດຍການເຮັດນັ້ນເຮັດນີ້ ພາເຮັດນະ ເປັນສິ່ງທີ່ດີເບິດເດ້. ແຕ່ເຮົາມີໜ້ອຍ ເຮົາກໍເຮັດໜ້ອຍຊີ້ນະ, ເຮົາມີຫຼາຍ ເຮົາກໍເຮັດຫຼາຍ ຜູ້ໃດຢາກເຮັດ. ນີ້ເຫັນວ່າສັງກະລີເຕືອຍເດີ. ໂອ້ຍ ວັນນັ້ນຫຼັບເລີຍ. ເຮົາພາຄູບາພາເຮັດນີ້ ເຮັດໂລດ ເຮັດວຽກເຮັດງານ ທຳຄວາມດີ ເອີ້ນວ່າເຮັດເອົາແລ້ວກໍເພື່ອບໍ່ຫວັງສິ່ງຕອບແທນນະ ເປັນການດີ. ຄັນໄດ້ເຮັດເພື່ອຄວາມໂລບຂຶ້ນມາອີກ ກໍເປັນເປດອີກນະ. ເຮັດເພື່ອຢາກດີ ຢາກເດັ່ນ ຢາກດັງ ເຮັດເພື່ອລາບສັກກາລະ ເພື່ອຍິນຍໍສັນລະເສີນ ຍ້ອງຍໍຫຍັງກໍບໍ່ໄດ້ອີກ. ເອີ້ນວ່າເຈດຕະນາຕົວນັ້ນແອບແຝງອີກ. ເຮົາເຮັດໄປ ເຮັດໄປໂລດ ຖິ້ມ ເຮັດແລ້ວຄືຖິ້ມນີ້ແຫຼະ ເຮັດຄືຖົມນ້ຳລາຍຖິ້ມນີ້ແຫຼະ ເຮັດໄປ ຄຸນງາມຄວາມດີຢ່າຫວັງນະ. ເອີ້ນວ່າຄວາມດີມັນບໍ່ລືມເຈົ້າຂອງດອກ ບາບມັນກໍບໍ່ລືມເຈົ້າຂອງ ບຸນມັນກໍບໍ່ລືມເຈົ້າຂອງດອກ ເຮັດໄປໂລດ. ເມື່ອເຖິງຈຸດມັນແລ້ວ ເຮົາຊິເອົາກຳມາໃຊ້ເອງມັນດອກ ສິ່ງດັ່ງກ່າວ. ຄືພະອົງນັ້ນເພິ່ນຢູ່ໃນຖ້ຳຫັ້ນແຫຼະ ເພິ່ນກຳມາໃຊ້ມັນ ເອີ້ນວ່າມັນລະນຶກຂຶ້ນໄດ້ ເອີ້ນວ່າອາການຂອງໃຈມັນ ຄວາມດີຂອງເພິ່ນ ເພິ່ນກໍມາໃຊ້ຕົວນັ້ນ. ເມື່ອມັນຖືກໄພຄຸກຄາມ ຫຼືວ່າເມື່ອຖືກອີ່ຫຍັງຕ່າງໆທີ່ມັນຄັບຂັນຊັ້ນນະ ເພິ່ນກໍເອົາມາໃຊ້ ຍ້ອນການເພິ່ນບຳເພັນຮັກສາສິນບໍລິສຸດຂອງເພິ່ນ ການພາວະນາຂອງເພິ່ນ ສະຕິປັນຍາຂອງເພິ່ນດີຊັ້ນນະ. ຄັນຄົນບໍ່ມີປັນຍາສະຕິດີຊີ້ນີ້ ມັນກໍລະຫວາດລະແວງນີ້ແຫຼະ ຢ້ານກົວ ເຂົາຂູ່ໜ້ອຍດຽວກໍໄປແລ້ວບັດນີ້ ລະນຶກຫາຄວາມດີເຈົ້າຂອງບໍ່ມີ ຊັ້ນກໍໄປແລ້ວ ສຸດທ້າຍກໍເລື່ອນລອຍໄປ ເອີ້ນວ່າ ຄັນເຮົາຄຸມຕົວເອງບໍ່ໄດ້ ສະຕິຫວັ່ນໄຫວ ກໍເປັນບ້າເປັນຫຍັງໄປ ສິ່ງຕ່າງໆນານາປະການນະ. ເອີ້ນວ່າບ້າ ເປັນໂລກຈິດນະ ເປັນຫຍັງຕ່າງໆ ເອີ້ນວ່ານັ້ນແຫຼະນະ. ຖ້າຜູ້ມີສະຕິປັນຍາດີ ໝັ້ນໃຈໃນຄວາມດີຂອງເຈົ້າຂອງ ໝັ້ນໃຈໃນຄຸນງາມຂອງເຈົ້າຂອງຊະ ມັນກໍຊ່ວຍເຈົ້າຂອງໄດ້ຊັ້ນນະ. ນີ້ແຫຼະເປັນສິ່ງທີ່ສຳຄັນ. ສະນັ້ນຈິດຂອງເຮົານີ້ນະ ຈິດໃຈຂອງເຮົານີ້ ເຮົາຕ້ອງໃຫ້ຄວາມສຳຄັນມັນ. ຄືເວົ້າແຫຼະ ຈິດນະ ຈິດໃຈນີ້ ບາງຄັ້ງຄັນເຮົາບໍ່ຝຶກນະ ມັນກໍໄຫຼໄປຕາມອຳນາດ ຄວາມຊົ່ວ ມັນກໍໄຫຼໄປຕາມທຳມະຊາດຂອງມັນແຫຼະ ຄັນເຮົາບໍ່ຝຶກ ເໝືອນນ້ຳແຫຼະ ມັນກໍຊອບໄຫຼລົງຕ່ຳ ວ່າຊັ້ນ. ຈິດໃຈເຮົາຄືກັນແຫຼະ ຄັນເຮົາບໍ່ຝຶກ ເຮົາບໍ່ໝັ່ນສ້າງຄຸນງາມຄວາມດີ ເຮົາບໍ່ທຳໝັ່ນຝຶກໝັ່ນຕ້ານມັນ ເອີ້ນວ່າອີ່ຫຍັງ ກັ້ນມັນ ກັ້ນມັນນະ ກັ້ນມັນເພື່ອເອົາມາໃຊ້ປະໂຫຍດຊະ ມັນກໍມີປະໂຫຍດນະ. ຄັນຊັ້ນມັນກໍປ່ຽນວອກວອກແວກຈັ່ງຊີ້ນະ ນັ່ງມັນກໍບໍ່ເປັນສຸກນະ ມາເຮັດຫຍັງມັນກໍເຮັດນະ ເອີ້ນວ່າໃຈຄົນບໍ່ເຄີຍຝຶກ ບໍ່ເຄີຍຂົ່ມ ບໍ່ເຄີຍອົດ ບໍ່ເຄີຍທົນ ບໍ່ຈັກຫຍັງ ມັນກໍເປັນໄປທົ່ວທີບທົ່ວແດນໄດ໋. ເໝືອນລີງຫັ້ນແຫຼະ ເໝືອນລີງ ຊື້ພວກອັນນັ້ນນະ ເຂົາຜູກມັນໄວ້ ມັນກໍຍັງເຕັ້ນ ມັນກໍຍັງດີດນະ ບໍ່ໄດ້ຝຶກນະ. ສະນັ້ນເຮົາກໍຕ້ອງອາໄສມັນຝຶກ ຄືລີງຊະ ເຮົາຕ້ອງອາໄສເຊືອກດຶງມັນໄວ້ກ່ອນຊະ ອາໄສຄູບາອາຈານກ່ອນ ຟັງຄວາມຄູບາອາຈານກ່ອນ ຄວາມອົດທົນກ່ອນ ເໝືອນເຊືອກ ເຮົາຈັ່ງຊິຢູ່ ເຮົາຈັ່ງຊິດີຂຶ້ນຊັ້ນນະ. ຈິດຂອງເຮົານີ້ນະ ເປັນສິ່ງທີ່ຕ້ອງຝຶກຊັ້ນນະ. ເໝືອນໃນທຳມະບົດ ທຳມະບົດອັນໜຶ່ງນະ ເລື່ອງຈິດເປັນສິ່ງທີ່ຕ້ອງຝຶກຊີ້ນະ. ກໍມີໝູ່ຄະນະສົງເພິ່ນ ຜູ້ໝູ່ຄະນະສົງເພິ່ນຫັ້ນນະ ເພິ່ນກໍໄປ ຄືຊ່ວງກາງພັນສາຊີ້ນະ ເພິ່ນກໍໄປຫາທີ່ວິເວກ ທີ່ຈຳພັນສາຢູ່ໃນສະຖານທີ່ຕ່າງໆ ເພາະວ່າຊ່ວງພຸດທະການນີ້ ຄົນບວດຫຼາຍນະ ຄົນບວດຫຼາຍ ກໍເປັນເທົ່າໃດ ກຸ່ມໜຶ່ງກໍບໍ່ຕ່ຳກວ່າ 40-50 ອົງ ໄປບ້ານ ຢູ່ບ້ານໃດນີ້ ໄປສະຖານທີ່ໃດນີ້ ໂອ້ ເປັນຕາມ່ວນເດ້ ແຕກອືໆໄປ ເຫັນ ກໍມີຢູ່ບ້ານເຮົາ ເພິ່ນເດີນທຸດົງ ເພິ່ນໄປຫາໝ່ອງຫັ້ນໝ່ອງນີ້ ກໍເປັນຕາໜ້າອະນຸໂມທະນາເດ້. ເພິ່ນໄປຈາລິກໄປບ້ານນັ້ນບ້ານນີ້ ເຫັນຢູ່ໃນຄລິບນີ້ແຫຼະນະ ຄູບາອາຈານໄປ ກໍຖືວ່າກໍດີຂຶ້ນຊັ້ນນະ. ບັດນີ້ສົມທຽບຢູ່ໃນຄັ້ງພຸດທະການ ຄັ້ງພະພຸດທະເຈົ້າຍັງມີຊີວິດຢູ່ ກໍແຮງຫຼາຍນະ. ເພາະວ່າແຕ່ລະອົງນີ້ ເວລາໄປ ຜູ້ໃດມີຄວາມຮູ້ຄວາມສາມາດ ຜູ້ໃດເປັນ ເອີ້ນວ່າບັນລຸທຳ ຫຼືວ່າເກັ່ງໃນການເວົ້າການວ່າ ເພິ່ນກະແບ່ງແຍກກັນໄປ ເອີ້ນວ່າແບ່ງກັນໄປແຕ່ລະຈຸດແຕ່ລະບ້ານ ເພື່ອໄປເຜີຍແຜ່ສາສະໜາ. ຄືອັນນັ້ນ ພະພຸດທະເຈົ້າໄປນີ້ ໄປໝ່ອງໃດນີ້ ເອີ້ນວ່າເປັນລັດທິຕ່າງໆ ທີ່ລັດທິບູຊາໄຟບໍ ລັດທິພາມ ລັດທິນັ້ນລັດທິນີ້ ເຂົາກໍມີລູກນ້ອງເຂົາຊັ້ນນະ. ຕົວຢ່າງວ່າຜູ້ຫົວໜ້າສັດທາຊີ້ ລູກນ້ອງເຂົາເປັນ 400-500 ຕົວຢ່າງຊະ ຫົວໜ້າສັດທາ ລູກນ້ອງກໍສັດທານຳຊັ້ນ ກໍໄດ້ບວດນຳກັນເບິດ ກໍເປັນບໍລິວານເພິ່ນຊັ້ນນະ. ອັນນີ້ຄືກັນໄດ໋ ເພິ່ນໄປຈັ່ງຊີ້ນະ. ເພິ່ນໄປນີ້ປະມານ ກຸ່ມນີ້ປະມານເທົ່າໃດນໍ ປະມານ 40-50 ນີ້ບໍ ບໍ່ຈື່ປານໃດ. ໄປບ້ານອັນໜຶ່ງ ຊື່ວ່າບ້ານມາຕາຄາມວ່າຊັ້ນ ມາຕາຄາມ. ແລ້ວກະເມື່ອໄປບ້ານນັ້ນ ມາຕາຄາມກະເປັນ ມີໂຍມຜູ້ໜຶ່ງຊັ້ນນະ ໂຍມຜູ້ໜຶ່ງເພິ່ນເປັນນາຍບ້ານຄືກັນ ຊື່ຄືບ້ານນັ້ນແຫຼະ ຊື່ຄືບ້ານແມ່ຕູ້ມາຕຸຄາມວ່າຊີ້. ເພິ່ນກະ ເມື່ອພະພິກຂຸໄປເນາະ ເພິ່ນກະໃຫ້ການຕ້ອນຮັບ ໃຫ້ການອຸປະຖາກຊັ້ນນະ. ກໍຄືຈັດສະຖານທີ່ໃຫ້ເພິ່ນ ໃຫ້ເພິ່ນພັກເພິ່ນເຊົາ ໃຫ້ເພິ່ນບຳເພັນພາວະນາໃນໃກ້ໆບ້ານເພິ່ນນັ້ນແຫຼະ. ຫຼັງຈາກນັ້ນເພິ່ນກໍຖາມວ່າ ສະມະນະ ຫຼືວ່າທ່ານຜູ້ຈະເລີນ ຖາມພວກທ່ານນັ້ນບຳເພັນພາວະນາ ບຳເພັນແນວໃດນະ? ຄືຖານະຂ້ານ້ອຍຈັ່ງຊີ້ ເປັນຜູ້ຍິງ ຫຼືວ່າເປັນໂຍມຈັ່ງຊີ້ນີ້ ກະບຳເພັນໄດ້ຢູ່ບໍ່? ບຳເພັນໄດ້ຄືກັນບໍ່? ເພິ່ນຖາມນະ ເພິ່ນຖາມຂໍ້ປະຕິບັດນຳພະພິກຂຸສົງຊັ້ນນະ. ກໍໄດ້ຫັ້ນແລ້ວວ່າຊັ້ນ ໃຫ້ສາທະຍາຍອາການ 32 ບໍ ຫຼືວ່າເບິ່ງອັນນ່າ ຜົມ ຂົນ ເລັບ ແຂ້ວ ໜັງ ຈັ່ງຊີ້ນະ. ລາວກໍສາທະຍາຍ ລາວກໍເອົາເມືອສາທະຍາຍຢູ່ເຮືອນລາວ ບ່ອນລາວ ສາລາຂອງລາວ ລາວກໍມີໝ່ອງພັກ ແນວໃນບ້ານນັ້ນກໍຕ້ອງມີດິນຫຼາຍ ຄົນລວຍເນາະ. ແລ້ວກໍໄປບຳເພັນ ບຳເພັນເກີດສະພາວະໃຈລາວກໍຫຼຸດ ເກີນວ່າບຸນເກົ່າລາວມີເນາະ. ລາວກໍໄດ້ອະນາຄາມິ ໄດ້ລະດັບ ແລ້ວກໍເຂົ້າເຖິງສະພາວະ ບໍ່ຈື່ປານໃດວ່າໄດ້ລະດັບໃດ ແຕ່ວ່າລາວຂັ້ນສະມະນະຂັ້ນໃດຂັ້ນໜຶ່ງຊັ້ນນະ. ແຕ່ກໍບໍ່ຈື່ປານໃດ ຄັນເວົ້າຜິດກໍຂໍໂທດຊັ້ນນະ ແຕ່ວ່າລາວໄດ້ຊັ້ນນະ. ບັດນີ້ຫຼັງຈາກລາວໄດ້ແລ້ວ ລາວກໍມາເບິ່ງວ່າອາການຈິດໃຈຂອງພະກຸ່ມພິກຂຸກຸ່ມນີ້ ລາວຍັງເບິ່ງໃຈເນາະ. ລາວເກີດໄດ້ປະຕິສຳພິທາ ແລ້ວກໍຮູ້ວາລະຈິດ. ໄປບອກເດັກນ້ອຍນີ້ ຢ່າໂຊກັນແຮງ. ລາວກໍໄປ ອັນນັ້ນ ລາວກໍເບິ່ງຈິດໃຈ ຍັງເບິ່ງຈິດໃຈຂອງພິກຂຸທີ່ລາວອຸປະຖຳອຸປະຖາກຫັ້ນແຫຼະເນາະ. ລາວວ່າ ເບິ່ງສະພາວະໃຈຜູ້ໃດກໍຍັງເປັນປຸຖຸຊົນຢູ່ຊັ້ນນະ. ບໍ່ທັນເຖິງຂັ້ນໃດຂັ້ນໃດຊ້ຳ ໂສດາບັນກໍຍັງບໍ່ໄດ້. ແລ້ວຍັງເບິ່ງ ມາຂີ້ຮ້າຍແທ້ວ່າຊັ້ນ. ພະພິກຂຸເຫຼົ່ານີ້ນະ ມາຂີ້ຮ້າຍແທ້ວ່າຊັ້ນ. ເມື່ອລາວຮູ້ຈັ່ງຊັ້ນ ລາວກໍພິຈາລະນາເບິ່ງວ່າ ມັນເກີດຈາກຫຍັງນໍ? ເກີດຈາກຫຍັງນໍ ເຂົາຈັ່ງບໍ່ບັນລຸ ເຂົາຈັ່ງບໍ່ໄດ້ ພິກຂຸເຫຼົ່ານັ້ນນະ. ກໍໄດ້ພິຈາລະນາເບິ່ງ ເກີດຈາກອາການອາຫານນະ ອາຫານກໍເປັນສ່ວນຄືກັນບາງຄັ້ງ. ເພາະວ່າບາງຄົນເຮັດອາຫານບໍ່ຖືກປາກຊີ້ ມັນກໍບໍ່ຖືກທາດຂັນ ມັນກໍຈ່ອຍ ກໍພວກບໍ່ມີອາການປະຕິບັດຊັ້ນນະ ບໍ່ມີກຳລັງໃຈປະຕິບັດຊັ້ນນະ. ຕົວຢ່າງວ່າມັກຫວານຈັ່ງຊີ້ ມັກສົ້ມ ມັກເຄັມ ມັກລົດຊາດບໍ່ເຂົ້າ ບໍ່ຖືກປາກຊີ້ນະ. ກໍໄດ້ ເພິ່ນກໍຈັດການເລື່ອງອາຫານ ຜູ້ນີ້ມັກຈັ່ງຊັ້ນ ຜູ້ນີ້ມັກຈັ່ງຊີ້ ກໍໄດ້ເຮັດໃຫ້ຖືກໃຈແຕ່ລະຄົນ. ບັດນີ້ເພິ່ນກໍມີກຳລັງໃຈປະຕິບັດຊັ້ນນະ. ເມື່ອເພິ່ນປະຕິບັດໄປຊັ້ນນະ ກໍໄດ້ມັກໄດ້ຜົນແຕ່ລະຜູ້ແຕ່ລະຄົນ. ກໍໄດ້ກັບເມືອກາບພະພຸດທະເຈົ້າ ຫຼັງຈາກອອກພັນສາແລ້ວ ກໍອະທິບາຍເລື່ອງລາວຕ່າງໆ ໃຫ້ສູ່ ເລົ່າສູ່ພະພຸດທະເຈົ້າຟັງ. ເມື່ອເລົ່າສູ່ພະພຸດທະເຈົ້າຟັງ ມີພິກຂຸອົງໜຶ່ງໄດ້ຍິນ ໂອ້ ວ່າຊັ້ນ ແມ່ຕູ້ອັນນີ້ ຫຼືວ່າແມ່ອອກອັນນີ້ ແມ່ອອກຜູ້ນີ້ຄືວ່າເກັ່ງປານນັ້ນບໍ່ ວ່າຊັ້ນ ຮູ້ວາລະຈິດຄົນຈັ່ງຊັ້ນຈັ່ງຊີ້ນະ. ເບິ່ງ ແລ້ວກໍວ່າຢາກລອງໄປສຳຜັດ ຢາກລອງໄປພິສູດ. ພະພິກຂຸອົງນັ້ນກໍໄດ້ຂໍໄປ ຂໍພະພຸດທະເຈົ້າໄປພັນສາຕໍ່ໄປຊັ້ນນະ. ເມື່ອຂໍໄປແລ້ວກໍໄດ້ໄປຮອດສະຖານທີ່ ກໍປັດກວາດເຊັດຕູແລ້ວ ມັນກໍຮົກແລ້ວເນາະ ເພາະວ່າບໍ່ມີຜູ້ໃດຢູ່ຫຼາຍເດືອນ. ກໍໄດ້ຄິດວ່າ ເພິ່ນປັດກວາດໄປ ເພິ່ນຈົ່ມວ່າ ຮູ້ວາລະຈິດແທ້ບໍ່ ວ່າຊັ້ນນະ. ຄັນຮູ້ວາລະຈິດແທ້ ຮູ້ອັນນີ້ ອາການການເຄື່ອນໄຫວຂອງຈິດໃຈແທ້ ເອົາເບິ່ງວ່າເພິ່ນຢາກໄດ້ພອຍຊະ ຢາກໄດ້ເຄື່ອງມາປັດກວາດສະຫຼານ ຄັນດີແທ້ ຂ້າງແລ້ວກໍສົ່ງ ແລ້ວກໍສົ່ງໃຫ້ຄົນໃຊ້ເອົາໄປໃຫ້. ແມ່ນອີ່ຫຼີບໍ່ຈັກ ເພິ່ນວ່າ ຮູ້ອີ່ຫຼີບໍ່ຈັກ ເພິ່ນວ່າ ກໍເລີຍຍັງສົງໄສຢູ່. ຫຼັງຈາກນັ້ນກໍ ຄັນແມ່ນແທ້ເບິ່ງວ່າຢາກສັນນັ້ນ ຢາກສັນນີ້ ຢາກສັນນ້ຳປານະ ຫຼືວ່າຢາກສັນອີ່ຫຍັງ ຄັນເອົາມາອີກເບິ່ງວ່າຊັ້ນ. ລາວກໍໄດ້ສົ່ງມາອີກຊັ້ນນະ. ລາວກໍສົ່ງມາອີກ ສົ່ງມາໃຫ້ເພິ່ນອີກ ໃຫ້ພະອົງນັ້ນອີກ. ແມ່ນຢູ່ບໍ່ຈັກ ຍັງສົງໄສຢູ່ ຍັງສົງໄສຢູ່. ບາດນີ້ກໍໄດ້ມາເຫັນໜ້າ ຄັນແມ່ນແທ້ວ່າຊັ້ນ ຄັນມີແທ້ວ່ານະ ເອົາມາໃຫ້ເຫັນໜ້າເບິ່ງ ເພິ່ນວ່າເດ້. ໃຫ້ເຫັນໜ້າເຫັນຕາເບິ່ງວ່າຊັ້ນ. ຄັນວ່າ ຄັນວ່າຮູ້ວໍລະຈິດແທ້ ມາເຫັນໜ້ານີ້ວ່າເປັນໜ້າຕາຈັ່ງໃດ ລາວກໍມາອີ່ຫຼີນະ ລາວກໍມາຫາເພິ່ນ ມາຫາເພິ່ນ ມາຫາເພິ່ນ ແຕ່ວ່າ ໂອ້ຍ ແມ່ນແທ້ຄັກ ໂອ້ຍ ບໍ່ໄຫວແລ້ວບັດນີ້. ຕົວຢ່າງວ່າເຮົາຄິດບໍ່ດີກັບເພິ່ນຊີ້ນະ ຕົວຢ່າງວ່າເຮົາຄິດຢາກໄດ້ລູກ ຢາກໄດ້ຜົວ ຢາກໄດ້ເມຍ ເຮົາຊິບໍ່ອາຍເພິ່ນຕາຍບໍ່ຊັ້ນນະ. ເພິ່ນນະ ພະອົງນັ້ນກໍເລີຍຢ້ານແລ້ວບັດນີ້ ຢ້ານ ຢ້ານບັດນີ້ ເພິ່ນກໍກັບນີ້ ກັບເມືອ ກັບເມືອນະ ກັບເມືອຫາພະພຸດທະເຈົ້າ. ພະພຸດທະເຈົ້າກໍວ່າ ບໍ່ຕ້ອງກັບ ບໍ່ຕ້ອງມາດອກ ໄປຢູ່ຫັ້ນແຫຼະ ວ່າຊັ້ນ ປະຕິບັດຢູ່ຫັ້ນແຫຼະ ວ່າຊັ້ນ. ລາວກໍປະຕິບັດກັບ ລາວກໍເຊື່ອຟັງພະພຸດທະເຈົ້າ ປະຕິບັດ ໄປປະຕິບັດໝ່ອງເກົ່າ. ບັດນີ້ລາວກໍລະມັດລະວັງແລ້ວ ບັດນີ້ລະວັງຄວາມຄິດຂອງລາວ ລະວັງຈິດໃຈຂອງລາວ ຊິຄິດຫຍັງລາວກໍລະວັງ ສັງລວມໃຈຢູ່ ຊິຮ້າຍລາວກໍລະວັງ ຊິຄິດເລື່ອງລາມົກລາວກໍລະວັງ ລະວັງຈິດໃຈ. ສຸດທ້າຍລາວກໍໄດ້ຄືກັນ ລາວກໍໄດ້ປະຕິສຳພິທາ ໄດ້ຫັ້ນໄດ້ນີ້ຄືກັນ ຮູ້ວໍລະຈິດຄືກັນ. ພະອົງນັ້ນກໍໄດ້ນຶກຂຶ້ນວ່າ ຄັນບໍ່ມີແມ່ຕູ້ອັນນີ້ ຄັນບໍ່ມີແມ່ອອກເພິ່ນນີ້ ເຮົາຊິບໍ່ໄດ້ສ່ຳນີ້ໄດ໋. ກໍໄດ້ນຶກເບິ່ງອະດີດເຈົ້າຂອງ ມີຄວາມກ່ຽວຂ້ອງກັນບໍ່ກັບລາວຜູ້ນີ້ນະ. ກໍໄດ້ນຶກໄປວ່າ ນຶກໄປຊາດນັ້ນຊາດນີ້ ຮອດຊາດ 99 ຍ້ອນຫຼັງ ເພິ່ນຫັ້ນ ອັນນັ້ນນະ ລາວຫັ້ນຂ້າເພິ່ນນະ ຍ້ອນວ່າເພິ່ນມີຊູ້ມີຫຍັງນີ້ແຫຼະ ຂ້າເພິ່ນ. ໂອ້ ຄິດຈັ່ງຮ້າຍວ່າຊັ້ນ ຄິດຈັ່ງຮ້າຍ. ລາວກໍນັ່ງຮູ້ວໍລະຈິດ ລາວກໍເພັ່ງມາແຕ່ເຮືອນພຸ້ນ ລາວກໍວ່າ ຫ້ວຍ ຄິດໄປອີກເບິ່ງ ຊາດທີ 100 ຫັ້ນນະ ຊາດທີ 100 ຫັ້ນນະ ເພິ່ນກໍຂ້າລາວຄືນຊັ້ນນະ. ຕ່າງຄົນຕ່າງຂ້າກັນ ມັນກໍມີກຳກ່ຽວຂ້ອງກັນ ກໍໄດ້ວ່າ ຈ່າວກັນວ່າຊັ້ນ. ນີ້ແຫຼະເອີ້ນວ່າການທີ່ສັງລວມຈິດໃຈ ການທີ່ອັນນະ ມັນບໍ່ມີເລື່ອງບັງເອີນອີ່ຫຍັງ ກຳຫັ້ນນະ ກຳມີຄວາມກ່ຽວຂ້ອງກັນ ມີຄວາມຜູກພັນກັນ ກໍຈັ່ງໄດ້ມາເຖິງ ກໍຈັ່ງໄດ້ມາຈຸດນີ້. ສະນັ້ນເພິ່ນກໍໄດ້ວ່າ ໃຈເປັນໃຫຍ່ ໃຈເປັນຫົວໜ້າ ໃຈເປັນປະທານ ທຸກສິ່ງທຸກຢ່າງສຳເລັດດ້ວຍໃຈ. ກໍຖືຊິສົມມາພາຄວນ ຖ່າຍອັນນັ້ນ ຖ່າຍໃຫ້ທຳມະເປັນທານ ກໍຊິຖາມວ່າມີຄຳຖາມບໍ່? ຢູ່ໃນໂທລະສັບມີຄຳຖາມບໍ່? ຮະ? ມີຢູ່ບໍ່? ຢູ່ໃນຄອມເມັນມີບໍ່? ບໍ່ມີບໍ່? ເຈົ້າໄດ້ມີບໍ່? ຈັງລີໂອນ ມີຄຳຖາມບໍ່? ຮະ? ແກງຫົວ. ແກ້ວໄດ້ມີຄຳຖາມບໍ່? ຂໍການຖາມ ສ່ວນຫຼາຍຄົນຕາຍໄປແລ້ວ ສ່ວນຫຼາຍຄົນຕາຍໄປແລ້ວ ເກີດຢູ່ໃສ? ຄົນຕາຍໄປແລ້ວເກີດຢູ່ໃສ? ຄົນຕາຍໄປແລ້ວໄປເກີດຢູ່ໃສບໍ່? ຖື ບໍ່ໃຫ້ເຮົາຂອດ ຕາຍແລ້ວໄປເກີດຢູ່ໃສ? ຮະ? ຮະ? ຄົນເຮົາຕາຍແລ້ວ ເວລາຕາຍແລ້ວໄປເກີດຢູ່ໃສ? ເພິ່ນຖາມ. ປົກກະຕິແລ້ວ ເວລາຄົນຕາຍ ເຂົາໄປເກີດຢູ່ໃສ? ຄົນສ່ວນຫຼາຍແບບເຂົາຕາຍໄປ ເຂົາໄປເກີດຢູ່ໃສ? ຮະ? ມັນເວົ້າມາແລ້ວເນາະ ໂຕນີ້ເນາະ. ແຕ່ທຳອິດນະ ມັນກໍແລ້ວແຕ່ ເອີ້ນວ່າ ແລ້ວແຕ່ອາລົມ ແລ້ວແຕ່ການປະຕິສົນທິຂອງຈິດຂອງເຮົາຊະ. ປະຕິສົນທິກໍເອີ້ນວ່າກໍ່ ເພິ່ນວ່າລະວັງຈິດສຸດທ້າຍ ຈິດສຸດທ້າຍ. ແຕ່ວ່າຄັນທີ່ແນ່ໆກໍຄືໄປເກີດຢູ່ທີ່ ເພິ່ນວ່າເກີດທີ່ຊອບທີ່ຊອບນີ້. ຄວາມໝາຍວ່າທີ່ຊອບທີ່ຊອບ ເຮົາມັກຊອບເຮັດອີ່ຫຍັງ ເຮົາມັກກະທຳອີ່ຫຍັງຫັ້ນນະ ມັນຊິເປັນອະນຸໄສ ເປັນອຸປະນິໄສຂອງເຮົາ. ເຮົາຊິໄປຂ້ອງກ່ຽວໃນສິ່ງດັ່ງກ່າວນັ້ນແຫຼະ. ເພາະວ່າຈິດມັນຜັກດັນໃຫ້ເຮົາຄິດຂຶ້ນມາ. ຕົວຢ່າງວ່າເຮົາທຳບາບ ເຮົາທຳບາບຊ້ຳໆຊາກໆຕະຫຼອດນີ້ ເຮົາຊອບທຳບາບ ໃຫ້ຄິດເຖິງບຸນມັນຈ້າງ ມັນກໍບໍ່ຄິດດອກ. ເພາະວ່າຄວາມຊິນເຄີຍຂອງເຮົາ ມັນເຄີຍກັບບາບຢູ່ແລ້ວ ໃຫ້ມັນໄປຄິດເລື່ອງບຸນ ມັນກໍຄິດ ມັນກໍເປັນໄປບໍ່ໄດ້. ສະນັ້ນ ການທີ່ເຮົາມັກທຳເລື້ອຍໆ ມັກຊອບທຳເລື້ອຍໆ ເອີ້ນວ່າອຸປະນິໄສຂອງເຮົານະ ນີ້ແຫຼະ ມັນຊິເປັນເຫດເປັນປັດໄຈວ່າເຮົາຊິໄປເກີດໃສ. ຄືເພິ່ນເວົ້າວ່າ ຢາກເປັນເທວະດາກໍເຮັດເອົາ, ຢາກເປັນມະນຸດກໍເຮັດເອົາ, ຢາກເປັນເປດກໍເຮັດເອົາ, ຢາກເປັນສັດເດຍລະສານກໍເຮັດເອົາ, ຢາກເປັນພະອິນພະພົມກໍເຮັດເອົາ ຊັ້ນນະ. ຢູ່ທີ່ການເຮັດ ຢູ່ທີ່ການກະທຳ. ເບິດແລ້ວບໍ່? ຄຳຖາມຂໍ້ທີສອງ ຮູ້ໄດ້ຈັ່ງໃດວ່າເກີດຢູ່ພົບນັ້ນພົບນີ້? ຮູ້ໄດ້ຈັ່ງໃດວ່າເກີດຢູ່ພົບນັ້ນພົບນີ້? ມັນຢູ່ທີ່ອາລົມ. ອາລົມຂອງເຮົານີ້ແຫຼະ ຄືເວົ້າມາເບື້ອງຕົ້ນນັ້ນແຫຼະ ອາລົມຂອງເຮົາໂທສະຢູ່ຊີ້ນະ ໂກດຢູ່ນີ້ແຫຼະ ເອີ້ນວ່າພົບພູມຂອງສັດເດຍລະສານຊີ້ນະ. ບັດນີ້ເຮົາຮ້ອນ ຮ້ອນອົກຮ້ອນໃຈ ມັນມາຕົວນັ້ນແຫຼະ ເອີ້ນວ່າເຮົາເວົ້າມາແລ້ວ. ຄັນໃຈປີຕິເບີກບານຊາບຊ່ານຢູ່ ອາລົມຂອງພົມແຫຼະ ອັນແຫຼະ ເອີ້ນພົບພູມຂອງເຮົາ ເໝືອນເທດໄປເບື້ອງຕົ້ນນັ້ນແຫຼະ. ປີຕິ ອາການປີຕິເອີ້ນວ່າພົມ ອັນນີ້. ເຂົາກໍຖາມຂໍ້ສຸດທ້າຍ ເວລາຄົນປ່ວຍ ຫຼື ຄົນເຈັບຢູ່ໃກ້ຈະຕາຍນະ ຄວນວາງຈິດຈັ່ງໃດ? ເວລາຄົນປ່ວຍໃກ້ຊິຕາຍ ຄວນວາງຈິດບໍ່? ວາງຈິດລະນຶກເຖິງພະພຸດ ພະທຳ ພະສົງດີທີ່ສຸດ. ຄັນບໍ່ມີບຸນບາບ ບໍ່ມີຫຍັງ ເຮົາບໍ່ຮູ້ແນວນຶກແນວຄິດນະ ບຸນກໍບໍ່ເຄີຍທຳ ຕົວຢ່າງ ທຳແຕ່ບາບ ຫຼືວ່າຫຍັງກໍບໍ່ເຄີຍທຳຊະ ມັນຊິມີແນວອະນຸໄສເກົ່າຂອງເຮົາດອກ ເອີ້ນວ່າສັນດານເກົ່າເຮົາ. ໃຈເຮົາເຄີຍເປັນເປດຊະ ມັນກໍມີແນວຜັກດັນໃຫ້ເຮົາຄິດເລື່ອງເກົ່າຫັ້ນແຫຼະ. ສະນັ້ນເຮົາມາເກີດມາເປັນມະນຸດນີ້ກໍມາເພື່ອທຳຄຸນງາມຄວາມດີ ບໍ່ແມ່ນວ່າເກີດມາຢູ່ຊື່ໆໃດ ເກີດມາເພື່ອພັດທະນາໃດ ເພື່ອພັດທະນາກຳດີ ໃຫ້ມັນຍິ່ງໆຂຶ້ນໄປຊັ້ນນະ. ເອີ້ນວ່າເຮົາມີກຳເກົ່າແລ້ວ ມີອາຍະຕະນະ ມີກາຍ ມີວາຈາ ມີໃຈ ເອີ້ນກຳເກົ່າ. ບັດນີ້ເຮົາກໍມາພັດທະນາກຳໃໝ່ ໃຫ້ມັນຫຼຸດອອກຈາກຄວາມເປັນມະນຸດນີ້ ຫຼຸດອອກຈາກຄວາມເປັນເປດ ສັດເດຍລະສານ ອະສຸລະກາຍ ສັດນະລົກນີ້ແຫຼະ ຫຼຸດອອກຈາກສິ່ງດັ່ງກ່າວນີ້ ພັດທະນາໄປ. ເຮົາຢາກໄດ້ພົບພູມຫຍັງ ເຮົາກໍພັດທະນາໄປ. ແຕ່ວ່າຖ້າເຮົາບໍ່ພັດທະນາຫຍັງ ເຮົາວາງຈິດນີ້ ກໍຄືວາງຈິດໃນພະພຸດ ພະທຳ ພະສົງຊີ້ນີ້ ລະນຶກເຖິງ ຫຼືວ່າຢູ່ກັບລົມຫາຍໃຈ ອານາປານະສະຕິ ຫາຍໃຈເຂົ້າອອກພຸດ ຫາຍໃຈອອກໂທ ຊີ້ນະ ໄວ້ຜັກດັນໄວ້ມັນຄິດກັງວົນໃນສິ່ງຂອງ ສິ່ງທີ່ເຮົາມີ ເຮົາຄອບຄອງຢູ່ໃນໂລກປັດຈຸບັນນີ້ນະ. ບາງຄົນກະຄິດ ໂອ້ຍ ບໍ່ຢາກພັດພາກສິ່ງເຫຼົ່ານັ້ນ ສິ່ງເຫຼົ່ານີ້ໄປ ຍັງຫ່ວງຍັງອາໄລຢູ່ ຈັກເຂົາຊິຢູ່ກິນຈັ່ງໃດ ມີລູກມີຜົວຊີ້ນະ ມີລູກມີເຕົ້າ ມີໄຮ່ມີນາຊັ້ນ ຄິດຢ້ານ ຈັກຜູ້ໃດຊິດູແລຕໍ່ ຈັກຜູ້ໃດຊິຄອບຄອງຕໍ່ຊັ້ນນະ ກັງວົນຢູ່. ກັງວົນນີ້ແຫຼະ ເອີ້ນວ່າໃຈເຮົາມັນເປັນສັດເດຍລະສານນະ ຄວາມກັງວົນ ຄວາມອັນນີ້ ໃຈເຮົາມັນເປັນເປດ ອະສຸລະກາຍ ສັດນະລົກຊີ້ນະ ພະຍາຍາມບໍ່ໃຫ້ມັນກັງວົນ ບໍ່ໃຫ້ມັນອັນນີ້ ສິ່ງດັ່ງກ່າວຫັ້ນແຫຼະ. ເຮົາຕ້ອງ ຄັນບໍ່ມີຫຍັງນຶກ ແລ້ວກະຄັນບໍ່ມີອານາປານະສະຕິ ບໍ່ເຄີຍຝຶກ ກະຢູ່ກັບພຸດໂທ ຢູ່ກັບ ລະນຶກເຖິງຄຸນພະພຸດ ພະທຳ ພະສົງຊີ້ ມັນຈະດີກວ່ານຶກເຖິງບາບ ເຖິງກຳ ນຶກເຖິງສິ່ງເຫຼົ່ານັ້ນ ເພາະວ່າມັນເປັນອະກຸສົນຢູ່ແລ້ວ ມັນເປັນສິ່ງທີ່ດີຢູ່ແລ້ວ ພະພຸດ ພະທຳ ພະສົງຊີ້ນະ. ເບິດແລ້ວບໍ່? ເບິດໄວແທ້. ແນວຂອນໄດ້ມີບໍ່? ຮະ ກຽມຄຳຖາມມາເດີ ມື້ໜ້າ. ແນວຕູນມີບໍ່? ບໍ່ມີເນາະ. ເຈັບຄໍບໍ່ແມ່ອອກນ້ອຍ? ກໍຖືວ່າຊິພາເລີກແລ້ວບັດນີ້ ກາບພະນະ ຄັນວ່າບໍ່ມີ.